ແມ່ມາແລ້ວ ແມ່ເປີດກ່ອງມາແລ້ວ. ເກືອນົມລູກບໍ ເປີດກ່ອງ? ໝົດເລີຍເນາະ ຕູ້ເຄື່ອງ ເຄື່ອງນຸ່ງ ສາລະພັດເຄື່ອງ ຖືກຍຶດ. ເຮົາກຳລັງຖ່າຍທຳສາລະຄະດີພວກເພິ່ນຢູ່. ນີ້ຄືບັນຍາກາດຂອງຕູ້ເສື້ອຜ້າ ທີ່ຖືກຍຶດໂດຍນາງພຸດກອງ ແລະ ລູກສາມໂຕ. ຍຶດໄປເປັນຂອງຕົວເອງເລີຍເນາະ ພຸດກອງເນາະ. ແມ່ອາບນ້ຳໃຫ້ຕອນແລງ. ຕົວນີ້ເກັ່ງກວ່າໝູ່ ຕົວນ້ອຍໆ ຕົວນີ້ນະ ມີຮາຍເອອີກ. ພຸດກອງເບິ່ງນາງໂຕສຸດທ້າຍຫັ້ນດູ ຄືເປັນຈັ່ງຊັ້ນ ຄືບໍ່ຕີງ ພຸດກອງ. ແລະ ລາວຄືມານິ່ງແທ້. ເບິ່ງ ເບິ່ງ ພຸດກອງ ເບິ່ງ ເບິ່ງ ເບິ່ງນາງນ້ອຍໆນີ້ດູ ລາວເປັນຫຍັງ? ລາວຫຼັບຫວາ? ໂອ້ ຫຼັບຊື່ໆຕິ ບໍ່ໄດ້ເປັນຫຍັງຫຼາຍຕິ? ລາວຫຼັບຊື່ໆ. ໂອ້ ຂໍໂທດ ຂໍໂທດ ໄດ້ໄປກວນຊ້ຳ ເຕືອນຊ້ຳ ຫາວນອນງາບໆເລີຍ. ນອນເອົານົມເກືອລູກຊະ. ກຳລັງອາບນ້ຳໃຫ້ລູກ. ກອງກຳລັງອາບນ້ຳໃຫ້ລູກຕອນແລງ. ໄອ້ນີ້ມັນເກັ່ງກ່ອນໝູ່ ບັກນ້ອຍໆນີ້ມັນເກັ່ງກ່ອນໝູ່. ຈ໊ະເອ ເບິ່ງກ້ອງແດ່ ເຫັນໂຕແມ່. ເອື້ອຍກຳລັງຖ່າຍທຳສາລະຄະດີພຸດກອງຢູ່ຕອນນີ້ນະ. ອອກມາລະ ເປີດກ້ອງຊິອອກມາລະ. ເໝາະເນາະ ເໝາະວິດີໂອ ຈົບວິດີໂອເນາະຫຼານເນາະ. ລາວຊິເກືອລູກຫວາ ນອນຫວາ. ອ່ະ ເກືອນົມລູກໂຊດູ. ໂອ້ ຖາມເອື້ອຍວ່າ ເອື້ອຍມາເບິ່ງເຮັດຫຍັງແມ່ນບໍ່? ອ່ະ ເອື້ອຍບໍ່ເບິ່ງ ເອື້ອຍບໍ່ເບິ່ງ ອ່ະ ເອື້ອຍພໍລະ ອ່ະ ພໍລະ.